ດ້ກາຍເປັນສະຖານທີ່ທ່ອງທ່ຽວທຳອິດຂອງເມືອງວັງວຽງ ກໍບໍ່ໄດ້ຢູ່ໄກຈາກຕົວເມືອງວັງວຽງເນາະ ເພາະວ່າເປັນສະຖານທີ່ທ່ອງທ່ຽວນ້ຳຕົກຕາດ. ຄືເຮົາຮູ້ເລີຍເນາະວ່າເມືອງວັງວຽງຈະເດັ່ນໃນເລື່ອງຂອງທຳມະຊາດ ພູເຂົາ ແລ້ວກໍກິດຈະກຳທີ່ກ່ຽວກັບການຜະຈົນໄພເນາະ ແຕ່ວ່ານ້ຳຕົກຕາດນີ້ເປັນສະຖານທີ່ທີ່ວ່າໃໝ່ ແລ້ວກໍໄດ້ຮັບການເປີດໂຕ ການປັບປຸງພື້ນທີ່ໃໝ່ນັ້ນເອງເນາະ ເພາະວ່າແຕ່ກ່ອນເພິ່ນກໍມີຢູ່ແລ້ວເນາະ ແຕ່ວ່າເພິ່ນໄດ້ປັບປຸງ ແລ້ວກໍພື້ນທີ່ໃໝ່ ອຳນວຍຄວາມສະດວກໃໝ່. ອັນນີ້ກໍຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ເລີຍ ເຮົາສາມາດຂຶ້ນມາຈຸດຊົມວິວເນາະ ຂອງບໍລິເວນນ້ຳຕົກຕາດ ກໍຄືໃນສ່ວນຂອງບໍລິເວນທາງດ້ານນີ້ເນາະ ເພິ່ນກໍໄດ້ສ້າງເປັນທາງຍ່າງຄ້າຍຄືກັນກັບກົ້ນຫອຍທຸກທ່ານເນາະ ເຮົາຍ່າງໂຄ້ງຝັ່ງອັນນີ້ໄດ້ເນາະ. ນີ້ກໍຄືເປັນສະຖານທີ່ທ່ອງທ່ຽວທີ່ວ່າສາມາດມາທ່ຽວຊົມໃນຊ່ວງໄລຍະທີ່ມີປະລິມານນ້ຳທີ່ວ່າຫຼາຍເທົ່ານັ້ນເນາະ ໃນຕົວເມືອງຂອງວັງວຽງນີ້ ໃຊ້ເວລາໃນການເດີນທາງມາກໍປະມານ 20 ນາທີນັ້ນເອງເນາະ ໄລຍະທາງກໍປະມານ 10 ປາຍກິໂລແມັດ ອອກມາຈາກຕົວເມືອງວັງວຽງນີ້ທຸກທ່ານເນາະ. ເປັນອີກໜຶ່ງໂລເຄຊັນເນາະ ຂອງສະຖານທີ່ທ່ອງທ່ຽວໃນເຊີງທຳມະຊາດ ແລ້ວກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ເມື່ອເຮົາມາທ່ຽວວັງວຽງແລ້ວ ນອກຈາກໄປເຮັດກິດຈະກຳພວກຂີ່ລົດບັກກີ້ ພາຍເຮືອກາຍັກ ທ່ຽວຫຼິ້ນນ້ຳສີຄາມຈັ່ງຊີ້ເນາະ ກໍຍັງມີອີກໜຶ່ງສະຖານທີ່ທ່ອງທ່ຽວ ກໍຄືນີ້ແຫຼະ ນ້ຳຕົກຕາດແກ້ງຍຸ້ຍເນາະ. ເສັ້ນທາງທີ່ເຮົາເຂົ້າມາກໍແມ່ນຕິດກັນກັບເສັ້ນທາງເລກທີ 13 ເໜືອ ໃຊ້ເວລາໃນການເດີນທາງມາປະມານ 20 ປາຍນາທີເນາະ. ແຕ່ລະມື້ກໍຈະມີນັກທ່ອງທ່ຽວທີ່ເດີນທາງເຂົ້າມານີ້ກໍບໍ່ຂາດສາຍເລີຍແຫຼະທຸກທ່ານເນາະ ທັງພາຍໃນ ແລະ ກໍຕ່າງປະເທດຂອງເຮົານັ້ນເອງທຸກທ່ານ. ບັນຍາກາດດີໄດ໋ທຸກທ່ານເນາະ ເຮົາສາມາດຫຼິ້ນນ້ຳໄດ້ພ້ອມໃນບໍລິເວນທາງດ້ານລຸ່ມ ອາບນ້ຳກັບບັນຍາກາດນ້ຳຕົກຕາດແບບນີ້ ຖືວ່າຟິນ ຟິນເລີຍແຫຼະເນາະທຸກທ່ານເນາະ. ເຮົາສາມາດຫຼິ້ນນ້ຳ ອາບນ້ຳຈາກທຳມະຊາດໄດ້ແບບວ່າບໍລິສຸດເລີຍ. ທາງດ້ານລຸ່ມກໍຈະເຫັນມີນັກທ່ອງທ່ຽວນີ້ເພິ່ນມາອາບນ້ຳຢູ່ທາງຈຸດນີ້ ປະມານນີ້ເລີຍ. ລອງມານັ່ງຫຼິ້ນ ລອງມາຍ່າງສຳຜັດກັບທຳມະຊາດສາຍນ້ຳຕົກຕາດແບບນີ້ ລອງເບິ່ງເດີທຸກທ່ານ ຫາກມີໂອກາດໄດ້ມາເມືອງວັງວຽງເນາະ. ປີ້ເຂົ້າກໍແມ່ນ 20,000 ກີບຕໍ່ຄົນນະ ແລ້ວກໍເຮົາຈະໄດ້ເຫັນພາບບັນຍາກາດປະມານນີ້ ກໍເປັນການຍ່າງຫຼິ້ນໄປນຳ ຊົມທຳມະຊາດໄປນຳ ຢູ່ໃນບັນຍາກາດແບບນີ້. ເພາະວ່າເດັ່ນໆໃນເລື່ອງຂອງຢູ່ທີ່ເມືອງວັງວຽງ ເຮົາກໍຈະຮູ້ກັນດີແລ້ວເນາະ ການທ່ອງທ່ຽວຂອງເມືອງວັງວຽງມັນກໍຈະກ່ຽວກັບທຳມະຊາດຢູ່ແລ້ວເນາະ. ແຕ່ວ່າຂ້າພະເຈົ້າຫາກໍເຫັນນ້ຳຕົກຕາດແຫ່ງນີ້ແຫ່ງທຳອິດເນາະ ຢູ່ທີ່ຕົວເມືອງວັງວຽງ ແລ້ວກໍເປັນສະຖານທີ່ທ່ອງທ່ຽວກໍບໍ່ໄດ້ໄກຈັ່ງຊີ້ ທາງຍ່າງກໍເຂົ້າມາສະບາຍເລີຍ ເປັນທາງທຳມະຊາດປະມານນີ້. ເຮົາເຂົ້າມາ ເພິ່ນກໍຈະມີຈຸດບໍລິການ ຈຸດໃຫ້ເຮົາພັກຜ່ອນ ດື່ມອາຫານຕ່າງໆ ກິນນ້ຳທາງດ້ານລຸ່ມພຸ້ນ. ແຕ່ວ່າຈຸດທີ່ເຮົາຍ່າງຂຶ້ນມານີ້ກໍໄກເຕີບເລີຍທຸກທ່ານ ກໍຊິຍ່າງກໍ 10 ປາຍນາທີພຸ້ນເດ້ເນາະຂຶ້ນມາ. ແຕ່ວ່າທາງຍ່າງຂຶ້ນມາກໍສະບາຍເລີຍ ເພາະວ່າເພິ່ນມີການຈັດທາງຍ່າງແບບນີ້ເນາະ ເຮັດເປັນຂັ້ນໄດແບບນີ້ໃຫ້ເຮົາຍ່າງສະບາຍເລີຍ ຟັງສຽງນ້ຳຕົກໄປນຳ ເປັນທຳມະຊາດປະມານນີ້. ແຕ່ກ່ອນນີ້ຄິດວ່າສະຖານທີ່ດັ່ງກ່າວ ເພິ່ນກໍເຄີຍເປັນຈຸດທີ່ເຮົາຫຼິ້ນກິດຈະກຳເພື່ອກ່ຽວກັບຊິບລາຍຕ່າງໆເນາະ ແຕ່ວ່າຕົກມາປັດຈຸບັນນີ້ເພິ່ນໜ້າຈະເຊົາເນາະ ເພາະສັງເກດເຫັນມີຖານຢູ່ຕົ້ນໄມ້ເນາະ. ອີກ ເປັນຕົວຢ່າງທີ່ດີໃນການທ່ຽວເດ້. ຜົມວ່າບໍ່ຕ້ອງເຖິງວ່າອາຍຸໜ້ອຍອາຍຸຫຼາຍເນາະ ການທີ່ເຮົາມາທ່ຽວ ຄືເພິ່ນມາທ່ຽວແບບນີ້ ເພິ່ນກໍຍ່າງອອກກຳລັງກາຍຢູ່ນະ ເພາະວ່າມັນຈະບໍ່ໄດ້ຍ່າງໄກດອກເນາະທຸກທ່ານ ກໍພໍດີຍ່າງໄດ້ ພໍດີມ່ວນກັບບັນຍາກາດໄປປະມານນີ້. ປ້າ ທຸກທ່ານ ບໍ່ໄດ້ເຫັນຕົ້ນໝາກອັນນີ້ດົນແລ້ວເດ້ເນາະ. ໝາກອັນນີ້ມັນຈະເປັນສົ້ມໆ ຫວານໆ ເດ້ ຢູ່ນີ້ ໝາກອັນນີ້ ບໍ່ຮູ້ມັນສຸກແລ້ວຫຼືຍັງ. ດຽວ ໂອ້ ທຸກຄົນ ໄດ້ທາງຍ່າງກໍຈະເປັນປະມານນີ້. ທາງດ້ານລຸ່ມກໍຈະມີເປັນພັກຈຸດໃຫ້ສາມາດຫຼິ້ນນ້ຳໄດ້. ດຽວພາທຸກທ່ານຍ່າງເຂົ້າໄປດ້ານລຸ່ມ ເປັນບັນຍາກາດອ້ອມຮອບ. ເຄີຍໄດ້ ປີກາຍນີ້ວ່າຊິມາແລ້ວ ແຕ່ວ່າເພິ່ນຍັງຢູ່ໃນຊ່ວງຂອງການປັບປຸງເນາະ. ເພິ່ນຫາກໍເປີດໄປເມື່ອເດືອນປາຍນີ້ເອງນະ ຍັງບໍ່ຮອດ 2 ເດືອນຊ້ຳ. ການເປີດສະຖານທີ່ທ່ອງທ່ຽວຫາດແກ້ງຍຸ້ຍເນາະ ໄດ້ຮັບການສະໜັບສະໜູນຈາກທາງພາກລັດ ແລ້ວກໍທາງພາກຂອງອົງການທີ່ເພິ່ນສະໜັບສະໜູນໃນເລື່ອງຂອງການບູລະນະສະຖານທີ່ທ່ອງທ່ຽວ. ໄດ້ບັນຍາກາດດີເນາະ ມັນຈະເປັນເຢັນໆ ທາງດ້ານລຸ່ມມັນກໍເປັນສາຍນ້ຳ. ຖ້າວ່າເປັນສະຖານທີ່ທ່ອງທ່ຽວນີ້ ຍັງມີຫຼາຍເດ້ ຢູ່ໃນບ້ານເຮົາເນາະ ແຕ່ວ່າຈະຖືກພັດທະນາໃຫ້ມັນສະດວກສະບາຍແນວໃດ ແລ້ວມີການສົ່ງເສີມ ແລ້ວມີການທີ່ເອີ້ນວ່າໂປຣໂມດແນວໃດເນາະ ໃຫ້ກັບນັກທ່ອງທ່ຽວທີ່ເດີນທາງມາຢ່າງມີຄວາມສົນໃຈຈັ່ງຊີ້ເນາະ. ເພາະວ່າຖ້າລາວເຮົານີ້ ຖ້າເບິ່ງສະຖານທີ່ທ່ອງທ່ຽວຈຸດໃດທີ່ຄົນໄປແລ້ວກໍຢາກຈະໄປຫັ້ນນະ ຖ້າມັນເປັນສິ່ງໃໝ່ໆຈັ່ງຊີ້ ຄືຢູ່ຄຳມ່ວນ ສະຫວັນນະເຂດນີ້ກໍຈະບໍ່ປານໃດເນາະ ແຕ່ວ່າຄຳມ່ວນນີ້ທ່ຽວຖ້ຳທ່ຽວນ້ຳຕົກນີ້ກໍຈະຫຼາຍ. ຖ້າລົງໄປທາງລາວໃຕ້ກໍຄືຈະແມ່ນຈຳປາສັກ ປາກເຊນີ້ຕິດອັນດັບໜຶ່ງເລີຍ. ນັກທ່ອງທ່ຽວຈາກປະເທດໄທເນາະ ບ້ານໃກ້ເຮືອນຄຽງຂອງເຮົານີ້ເອງ ທີ່ເພິ່ນມາຫຼິ້ນມາທ່ຽວ ສາມາດເດີນທາງສະດວກສະບາຍ. ແລ້ວປັດຈຸບັນນີ້ການເດີນທາງຈາກໄທມາລາວ ລາວໄປໄທ ໂອ້ ກໍສະດວກສະບາຍເຫຼືອເກີນເນາະ. ຂົວມິດຕະພາບຕ່າງໆ ຮອດຫ້າລະ ປັດຈຸບັນນີ້ກໍໄດ້ເດີນທາງດ້ວຍຍົນ ເດີນທາງດ້ວຍເສັ້ນທາງກໍສະດວກສະບາຍ. ລົງມາຮອດຈຸດນີ້ ເຮົາກໍຈະເຫັນວ່າມີເປັນອີກໜຶ່ງຈຸດ ສາມາດຍ່າງລົງຫຼິ້ນນ້ຳໄດ້ເນາະ. ເພິ່ນມີໃຫ້ບໍລິການລົງຫຼິ້ນນ້ຳຈຸດນີ້ ບໍ່ໄດ້ເສຍຄ່າຫຍັງເນາະ ເພິ່ນໃຫ້ຫຼິ້ນນ້ຳຊື່ໆເນາະ ຫຼິ້ນນ້ຳປ່ຽນເຄື່ອງ. ຈຸດນີ້ຈະມີໃຫ້ເຮົາຢູ່ແລ້ວເນາະ ມີຫ້ອງນ້ຳບໍລິການຢູ່ຈຸດຕ່າງໆຢູ່ແລ້ວ. ທີ່ສຳຄັນນີ້ ຈຸດງາມເລີຍແມ່ນຂົວຂ້າມ ອັນນີ້ເອງກໍເປັນອີກໜຶ່ງຊິກເນເຈີ ເປັນອີກໜຶ່ງໄຮໄລເນາະ. ແຕ່ກ່ອນມັນຈະເປັນຂົວທາງລຸ່ມພຸ້ນ ທີ່ຜ່ານຂົວໃໝ່ ແຕ່ວ່າເພິ່ນມາເຮັດໃໝ່ໃສ່. ຖ້າຫາກວ່າຢູ່ໃກ້ນະຄອນຫຼວງ ນະຄອນຫຼວງທີ່ເປັນເສັ້ນທາງບ່ອນທ່ຽວທາງທຳມະຊາດທີ່ຄ່ອນຂ້າງກໍຈະງາມເນາະ ກໍຄືຈະແມ່ນຢູ່ທີ່ນ້ຳປ່ຽນຢໍລະປາເນາະ ນ້ຳປ່ຽນຢໍລະປາ ຢູ່ທີ່ເມືອງປາກງື່ມນັ້ນເອງທຸກທ່ານ. ອັນນັ້ນກໍຄືວ່າຈະຢູ່ໃກ້ສຸດແລ້ວ ໃກ້ຈາກນະຄອນຫຼວງຂອງເຮົາ ໃຊ້ເວລາໃນການເດີນທາງກໍຊິປະມານ 1 ຊົ່ວໂມງ ກໍຈະຮອດແລ້ວສຳລັບນ້ຳປ່ຽນຢໍລະປານະ. ຄືໃນວິດີໂອທີ່ຜ່ານມາທີ່ພາທຸກທ່ານໄປນັ້ນແຫຼະທຸກທ່ານ ກໍຖືວ່າງາມເລີຍ ກໍທ່ຽວໄດ້ແຕ່ໃນຊ່ວງໄລຍະນີ້ ຖ້າວິດຝົນໄປອາດຈະບໍ່ມີແລ້ວ. ລົງມາທາງດ້ານລຸ່ມນີ້ກໍຈະມີຈຸດບໍລິການຂາຍພວກໝາກໄມ້ ຂາຍເຄື່ອງດື່ມອາຫານຕ່າງໆ. ທາງດ້ານລຸ່ມມັນກໍຈະເປັນຈຸດໃຫ້ເຮົານັ່ງຊົມສາຍນ້ຳໄດ້ເລີຍ. ຜັກກູດ ຂາຍຜັກສົ້ມ ເຈັບທ້ອງຢູ່ ຄືຊິກິນຜັກສົ້ມ. ນັກທ່ອງທ່ຽວຫາກໍເລັ່ງຫຼັງເຂົ້າມາ. ນີ້ຈຸດນີ້ເປັນຈຸດພັກ ເພິ່ນໃຫ້ເຮົາສາມາດມານັ່ງຫຼິ້ນພັກໄດ້ ມັນເປັນໂຊນທາງອັນລຸ່ມ ເຮົາເຂົ້າມາແລ້ວ ຫາກໍເຮັດໃໝ່ໆໄດ້ແຫຼະນະທຸກທ່ານ. ຈຸດນີ້ມີຫ້ອງນ້ຳບໍລິການ ມີພື້ນທີ່ຕ່າງໆ. ຫ້ອງນ້ຳ ບູຊາພະ ຫ້ອງປ່ຽນເຄື່ອງ ບ່ອນຫຼິ້ນນ້ຳ ຮ້ານແກງຍຸ້ຍ ຄືຈຸດທີ່ຍ່າງມາທຸກທ່ານ ໄປທາງນັ້ນແຫຼະ. ອັນນີ້ກໍຄືເປັນຈຸດນັ່ງຫຼິ້ນຊື່ໆເນາະ ແຖວນີ້ ມັນກໍເປັນສາຍນ້ຳຂອງນ້ຳຕົກຕາດແກ້ງຍຸ້ຍນະ ທີ່ໄຫຼລົງມານີ້ ແລ້ວກໍໄຫຼລົງໄປສູ່ທາງດ້ານລຸ່ມເລີຍ. ອັນນີ້ກໍຄືຈະເປັນບັນຍາກາດເດີທຸກທ່ານ ຢູ່ອີກໜຶ່ງສະຖານທີ່ທ່ອງທ່ຽວ ບໍ່ໄດ້ໄກຈາກຕົວເມືອງວັງວຽງ ແຂວງວຽງຈັນເນາະ. ແຂວງວຽງຈັນນີ້ ສະຖານທີ່ທ່ອງທ່ຽວນີ້ມີຫຼາຍເລີຍ ມີເກືອບວ່າທຸກເມືອງເລີຍທຸກທ່ານ ເມືອງທຸລະຄົມ ຖ້າວ່າເມືອງທຸລະຄົມ ເມືອງແກ້ວອຸດົມ ຢູ່ຊິກໍແມ່ນກ້ອງເຂື່ອນເນາະ ເມືອງແກ້ວອຸດົມກໍໄດ້ ເຂື່ອນນ້ຳງື່ມເຮົາ ສະຖານທີ່ທ່ອງທ່ຽວກໍເພິ່ນມີການປັບປຸງໃໝ່ ກໍບັກງາມເລີຍປັດຈຸບັນນີ້. ທີ່ເມືອງແກ້ວອຸດົມເນາະ ຈຸດຂາຍຂອງແຕ່ລະເມືອງມັນກໍຈະມີທີ່ແຕກຕ່າງກັນ. ອັນນີ້ຈະແມ່ນເປັນບ່ອນຂາຍເຄື່ອງດື່ມ ຂາຍອາຫານຕ່າງໆ ອັນນີ້ເປັນລົດທົວ ຄະນະຕ່າງໆກໍພາກັນມາ ກຳລັງ ເສັ້ນທາງກໍເຂົ້າມາສະບາຍຢູ່. ວ່າສາມາດທີ່ເຫຼືອທີ່ຢູ່ໃນນັ້ນນະ ມັນເປັນອະໄລ ມັນເປັນແມ່ນ້ຳ ຫຼືມັນເປັນອະໄລ? ກໍຈັດງາມເດ້ ພື້ນທີ່ສວນຕ່າງໆ ກໍຈັດງາມອອກມາງາມເນາະ ປັບປຸງມາ ແຕ່ກ່ອນນີ້ຂີ້ຮ້າຍເດ້ ທາງດ້ານໜ້າ ແກ້ງຍຸຍ Waterfall ນະ ເປັນທີ່ສວນ ສາຍນ້ຳກໍຈະໄຫຼລົງມາຜ່ານປະຕູນ້ຳ. ບ່ອນຈອດລົດມີສອງຈຸດເນາະ ທາງດ້ານລຸ່ມ ແລ້ວກໍທາງດ້ານເທິງ. ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ຈະຮັກຜູ້ໃດ ຮັກໃຜແທ້ນີ້ ຮັກຈິງກໍບອກ ຢ່າຫຼອກໃຫ້ຊ້ຳຫຼືດີ ຫາກແມ່ນບໍ່ຄິດປານີ ຈົ່ງຕັດໄມຕີ ຢ່າມີເຍື່ອໃຍ ຊັງຄົນຫຼອກລວງ ຊັງຄົນຫຼອກລວງ ບໍ່ຮັກຢ່າຫວງ ຄຳຄວນຫ່ວງໃຍ ຈັບປາສອງມື ແລ້ວຈະຖືໄດ້ຢ່າງໃດ ບໍ່ຮັກຈົ່ງຫຼີກຜ່ານໄປ ແນວຄົນຫຼາຍໃຈ ບໍ່ປາດຖະໜາ. ຜູ້ນີ້ກໍສວຍ ຜູ້ນັ້ນກໍສວຍ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລວງໂລກ ຫຼືຢູ່ຈົນເຖົ້າຂ້າງຟ້າ ຫຼືຄູ່ວິວາ ຫາບໍ່ພົບພາ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກຈົ່ງໄຂ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍລວງອອກຈາກກັນ ຕາບຊົ່ວຊີວັນ ຢ່າພົບກັນເລີຍ. ລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍລວງອອກຈາກກັນ ຕາບຊົ່ວຊີວັນ ຢ່າພົບກັນເລີຍ. ເມື່ອເຢືອນເຖິງຖິ່ນ ພື້ນດິນຖິ່ນແຄວ້ນແດນໄກ ປາກເຊສວຍຈັບໃຈ ຫຼືໄທໜັກໜາ ພູບາຈຽງ ສວຍເດັ່ນຕັ້ງສູງສະຫງ່າ ຍາມຂ້າໄດ້ມາ ເຫັນແລ້ວພາໃຈສຸກສັນ ເມື່ອໄດ້ມາຢູ່ ເໝືອນເປັນບຸນຂ້ານອບນຳ ປາກເຊສວຍງາມລ້ຳ ດັ່ງເມືອງສະຫວັນ ຜູ້ມາລອງ ຢູ່ທາງຄ້ຳຝ່າຍຂົວນັ້ນ ເລົ່າເປັນນິທານສູ່ກັນຟັງມາຕັ້ງຫຼາຍປີ. ນາງມາລອງ ສັກສູງສົ່ງ ງາມໂສພາ ບາຈຽງຈຶ່ງປາດຖະໜາ ຫວັງໄດ້ນາງມາເປັນຂວັນຊີວິດ ແຫ່ຂັນໝາກມາ ຮອດເມືອງຂັນເກີງພໍດີ ໄດ້ຂ່າວມາລົງໂຕນີ້ ສຳເລີດີຂ້າຕົວຕາຍ ນ້ຳເຊໄຫຼຫຼັ່ງ ຫົນທາງແຫ່ງສາຍທາລາ ປາກເຊສວຍງາມຕາ ໃຈຂ້າໝັ້ນໝາຍ ສາວປາກເຊ ສະເໜ່ຊາບຊຶ້ງຕຶງໃຈ ຂ້າຂໍຝາກກາຍຄຽງຄູ່ສາມໄວ ນ້ອງຄົນດີ.